ບັດ ຫຼືວ່າໃຫ້ທານໃນມື້ນີ້ກໍດີ ຂໍອະນຸໂມທະນາບຸນນຳ. ຕໍ່ໄປກໍຟັງທຳດ້ວຍຄວາມເຄົາລົບ ບໍ່ນົບກໍໄດ້ເດີ ຕັ້ງໃຈຟັງ. ມື້ນີ້ກໍຖືວ່າໝູນວຽນປ່ຽນມາຮອດແລ້ວເນາະ ການເວລາ ນ້ຳໄຫຼກໍບໍ່ຖ້າປາ ການເວລາກໍບໍ່ຄອງຄອຍຖ້າຄົນເລີຍເນາະ. ອັນນີ້ແຫຼະເພິ່ນວ່າຊີວິດເຮົາມັນນ້ອຍນິດດຽວ ຊີວິດນີ້ໝູນວຽນປ່ຽນໄປ ຄົບມື້ຄົບວັນ ຄົບເດືອນຄົບປີແລ້ວ ອາຍຸສັງຂານເຮົາກໍປ່ຽນແປງໄປຕາມການຕາມເວລາຄືກັນເນາະ. ອັນນີ້ກໍຖືວ່າ ມື້ນີ້ກໍຈະມາເວົ້າກ່ຽວກັບເລື່ອງໂລກເນາະ ເພາະວ່າເຮົາຢູ່ກັບໂລກເນາະ ທຸກມື້ຢູ່ກັບໂລກ ໂລກກໍຢູ່ກັບເຮົາຄືກັນເດ້ເນາະ ແມ່ຕູ້ ເຮົາຢູ່ນຳໂລກ ໂລກກໍຢູ່ກັບເຮົາຄືກັນ. ສະນັ້ນແລ້ວ ເຮົານີ້ອາໄສໂລກຢູ່ເນາະ ເຮົາອາໄສໂລກຢູ່ ຫຼືວ່າໂລກນີ້ບໍ່ຈຳເປັນຕ້ອງອາໄສເຮົາກໍໄດ້ແມ່ນບໍ່ເນາະ ເພາະວ່າໂລກມັນກໍມີຂອງມັນຢູ່ແລ້ວນະ. ສະນັ້ນແລ້ວເຮົານີ້ອາໄສໂລກເດ້ ຢູ່ນຳໂລກເນາະ ບໍ່ວ່າຈະເກີດຫຍັງຂຶ້ນກໍຕາມແຕ່ ບໍ່ວ່າຈະມີຫຍັງເກີດຂຶ້ນກໍຕາມແຕ່ ສະນັ້ນແລ້ວເຮົາກໍຕ້ອງຢູ່ກັບໂລກຢູ່ດີ ເພາະວ່າເຮົາປາສະຈາກໂລກບໍ່ໄດ້. ແຕ່ວ່າໂລກນີ້ປາສະຈາກເຮົາໄດ້ເດ້ເນາະ ເຫັນບໍ່ ຄືຄູ່ມື້ນີ້ເນາະ ຍຸກໃໝ່ສະໄໝໃໝ່ ທຸກຢ່າງມັນກໍທັນສະໄໝໄປເລື້ອຍໆ. ອັນນີ້ແຫຼະເພິ່ນວ່າວັດຖຸ ສິ່ງຂອງ ອັນນີ້ແຫຼະເທັກໂນໂລຢີເນາະ ຫຼືວ່າ globalization ເນາະ ແມ່ຕູ້ ໂລກທີ່ໄຮ້ພົມແດນ ເພິ່ນວ່າ ໂລກທີ່ບໍ່ມີຂອບເຂດ. ສະນັ້ນແລ້ວຄົນເຮົານີ້ກໍຈະໄປຢູ່ໃສກໍດີ ມຸມໃດກໍດີ ຈະໄດ້ເຫັນກັນໝົດທຸກມຸມທຸກແຈ ຄືຢ່າງມາເທດມື້ນີ້ແຫຼະເນາະ ເພິ່ນໄລຟ໌ສົດຈັ່ງຊີ້ ເຫັນໝົດ ເຫັນໄປໝົດ. ເພິ່ນວ່າຍຸກນີ້ເປັນຍຸກນົກມີຫູ ໜູມີປີກເນາະ ຍຸກຫູທິບຕາທິບເດ້ ແມ່ນບໍ່? ຫູທິບຕາທິບເດ້ ມື້ນີ້ ບໍ່ຕ້ອງມີຊານມີຍານຫຍັງກະສາມາດມີເນາະ ເບິ່ງໄດ້ເຫັນໄດ້. ໂອ້ ຄວາມທັນສະໄໝຂອງໂລກ ຄວາມທັນສະໄໝທຸກໆມື້ນີ້ສາມາດຮຽນຮູ້ ແລະກະເຫັນໄດ້ໝົດທຸກສິ່ງທຸກຢ່າງ. ອັນນີ້ແຫຼະເພິ່ນວ່າ ແຕ່ວ່າວັດຖຸນີ້ເນາະ ມັນຈະເລີນຂຶ້ນຫຼາຍເທົ່າໃດ ມັນກະເຮັດໃຫ້ຈິດໃຈຄົນເຮົາມັນຕ່ຳລົງຫຼາຍເທົ່ານັ້ນເນາະ. ກະຍ້ອນນີ້ແຫຼະ ຍ້ອນວັດຖຸ ພັດທະນາວັດຖຸ ແຕ່ວ່າຈິດໃຈຄົນເຮົາກະຄືຂາດເນາະ ຂາດການອົບຮົມ ຂາດການສຶກສາ ແລະກະຂາດການປະຕິບັດ. ໂຕນີ້ກະເຮັດໃຫ້ຈິດໃຈຄົນເຮົາມັນລົງໄປສູ່ທີ່ຕ່ຳໄດ້ ເພາະວ່າມັນມີການແກ່ງແຍ່ງເນາະ ສິ່ງດີສິ່ງເດັ່ນກັນ ຢູ່ໃນສັງຄົມ ຢູ່ໃນໂລກນີ້. ສະນັ້ນແລ້ວໂລກນີ້ກໍຄືເວົ້າຫັ້ນແຫຼະເນາະ ມັນກໍມີທັງໂລກກາຍ ແລະກໍໂລກໃຈນຳເນາະ ໂລກກາຍ ໂລກໃຈ ແລະກໍໂລກຊັບຈາງນຳກໍມີເນາະ ຈາງໄປເລີຍ ໂລກຊັບຈາງມີເນາະ ມີຫຼາຍກໍຍັງວ່າບໍ່ພໍ ມີຫຼາຍກໍບໍ່ພໍເນາະ. ອັນນີ້ແຫຼະເພິ່ນວ່າໂລກຊັບຈາງ ເພິ່ນວ່າຄົນເຮົານີ້ເປັນທຸກກໍຍ້ອນອັນນີ້ແຫຼະ ຍ້ອນບໍ່ພໍເນາະ. ຖ້າວ່າທຸກຍ້ອນບໍ່ມີນີ້ ພໍຊິຫາມາໄດ້ຢູ່ແມ່ນບໍ່? ເພາະວ່າທຸກຍ້ອນບໍ່ພໍນີ້ແຫຼະ. ຄັນທຸກຍ້ອນບໍ່ມີນີ້ກໍພໍຊິຫາມາໄດ້ ພໍໄດ້ໃຊ້ໄດ້ຈ່າຍນຳເພິ່ນ. ອັນນີ້ກໍເປັນທຸກອີກແບບໜຶ່ງ. ແຕ່ທຸກຄູ່ມື້ນີ້ກໍເອົາ ບາດນີ້ເນາະ ທຸກບໍ່ມີວຽກເຮັດງານທຳ ໂຄວິດເຂົ້າມາຊ່ວງນີ້ກໍໄດ້ ອັນນີ້ກໍເປັນໂລກອີກເນາະ ໂລກໂຄວິດເນາະ ເປັນໂລກ ວ່າໂລກມັນມີຫຼາຍໂລກຫຼາຍແບບຫຼາຍເນາະ ຢູ່ນຳ ເຮົາກໍຢູ່ນຳໂລກ ໂລກກໍຢູ່ນຳເຮົານີ້ແຫຼະ ເພິ່ນວ່າ. ສະນັ້ນແລ້ວເຮົາກໍບໍ່ຄວນປະໝາດ ຄືເພິ່ນເວົ້າຫັ້ນແຫຼະເນາະ ຊິມີໂລກຫຍັງກໍແລ້ວແຕ່ ໂລກຫຍັງເຂົ້າມາກໍແລ້ວ ຕິ ບໍ່ຄວນຂາດສະຕິ ໃຫ້ມີສະຕິຢູ່ຕະຫຼອດເວລາ ຝຶກເບິ່ງລົມຫາຍໃຈເຂົ້າອອກຢູ່ຕະຫຼອດເວລາຈັ່ງຊີ້ລະ. ອັນນີ້ແຫຼະເພິ່ນບໍ່ໃຫ້ເຮົາຂາດສະຕິ. ອັນນີ້ແຫຼະ ນີ້ກໍຈະໄດ້ມາເວົ້າກ່ຽວກັບຄຳວ່າໂລກະທຳເນາະ ແມ່ຕູ້ ເຂົ້າມາສູ່ໂລກະທຳ ໂລກະທຳແປດຢ່າງ ເຄີຍໄດ້ຍິນຢູ່ເນາະ? ເຄີຍໄດ້ຍິນຢູ່ບໍ່? ໄດ້ຍິນແຕ່ບໍ່ຈື່ບໍ່ຮູ້ ບໍ່ຈື່ບໍ່ໄດ້ເນາະ. ເອົາ ອັນນີ້ກໍແມ່ນວ່າຟັງແລ້ວກໍຟັງອີກເນາະ ເພື່ອຄວາມຈຳເຮົາຈະໄດ້ເພີ່ມໄປເລື້ອຍໆ ແລ້ວກໍເຮົາກໍຈະ ສິ່ງໃດທີ່ເຮົາໄດ້ຍິນໄດ້ຟັງແລ້ວ ເຮົາກໍຟັງໄປອີກ. ອັນນີ້ກໍສິ່ງທີ່ບໍ່ໄດ້ຍິນໄດ້ຟັງ ເຮົາກໍຈະໄດ້ຍິນໄດ້ຟັງອີກເລື້ອຍໆ. ອັນນີ້ແຫຼະເພິ່ນວ່າບໍ່ໃຫ້ເບື່ອກັບການຟັງທຳ ເພາະວ່າເຮົາຈຳບໍ່ໄດ້ໝົດທຸກຢ່າງດອກ ກໍຈຳໄດ້ບາງສິ່ງບາງຢ່າງຫັ້ນແຫຼະ. ສະນັ້ນແລ້ວກໍມາຟັງອີກ ຈະເວົ້າເລື່ອງໂລກະທຳແປດປະການເນາະ ໂລກະທຳແປດປະການ. ມີລາບ ແລ້ວກໍຕ້ອງມີກ້ອຍ ບໍ່ແມ່ນເນາະ ມີລາບມີກ້ອຍເດ້ເນາະ ລາບມີໂຕ ມີລາບມີກ້ອຍ ມີລາບ ເສື່ອມລາບ ມີຍົດ ເສື່ອມຍົດ ເສື່ອມຍົດເນາະ ມີລາບເສື່ອມລາບ ມີຍົດເສື່ອມຍົດ ມີສັນລະເສີນ ແລ້ວກໍມີນິນທາ ມີສຸກ ແລ້ວກໍມີທຸກເນາະ ແປດຢ່າງເດ້. ອັນນີ້ແຫຼະເພິ່ນວ່າໂລກະທຳແປດປະການ ໂລກະທຳແປດຢ່າງທີ່ມະນຸດເຮົາປາສະຈາກບໍ່ໄດ້. ເຮົາຢູ່ນຳໂລກອັນນີ້ເດ້ ດຽວນີ້ນະ ເຮົາຢູ່ນຳໂລກຕົວນີ້ແຫຼະ. ມີລາບ ເປັນອັນໃດມີລາບ? ຄືມີວັດຖຸເນາະ ເຂົ້າຂອງເງິນທອງຂອງໃຊ້ ນ້ຳໃນອາຫານການກິນ ທີ່ຢູ່ທີ່ອາໄສ ຢາຮັກສາໂລກຕ່າງໆ ຈັ່ງຊີ້. ອັນນີ້ແຫຼະເພິ່ນວ່າມີລາບເກີດຂຶ້ນແລ້ວແກ່ເຮົາເນາະ ອັນນີ້ແຫຼະມີລາບ. ກໍຄືວັດຖຸນີ້ກໍຊິມີຫຍັງ? ຢ່າງຄືທາງບ້ານເຮົານີ້ກໍມີໄຮ່ນາຕາກ້າຈັ່ງຊີ້ເນາະ ອັນນີ້ກໍລາບເດ້. ບໍ່ແມ່ນວ່າລາບນີ້ມີແຕ່ຊັບສິນເງິນທອງຢ່າງດຽວ ບໍ່ແມ່ນເນາະ. ກໍຄືເຮືອນຊານບ້ານຊ່ອງນີ້ ໄຮ່ນາຕາກ້ານີ້ ມີລູກມີຜົວ ມີຫຼານນີ້ ອັນນີ້ແຫຼະເນາະ ເປັນຊັບເດ້ຕົວນີ້ເນາະ ເປັນຊັບພາຍນອກຕົວນີ້ນະ ເປັນຊັບຄືກັນ. ເພາະວ່າຄົນເຮົານີ້ກໍຢູ່ກັບໂລກຄືເວົ້ານີ້ແຫຼະເນາະ ຢູ່ກັບໂລກກໍຄືໂລກະທຳແປດຢ່າງນີ້ແຫຼະ. ກໍເສື່ອມລາບເດ້ບັດນີ້ ມັນເປັນອັນໃດ? ເສື່ອມລາບ ມັນຄ່ອຍໝົດໄປ ມັນໝົດໄປເນາະ ໝົດໄປເດ້. ມີລາບເສື່ອມລາບ ເພິ່ນວ່າ ມັນໝົດໄປ ໝົດໄປຕາມການຕາມເວລາ. ອັນນີ້ກໍຄືມັນເສື່ອມໄປຕາມການຕາມເວລາ ເກີດຂຶ້ນຕັ້ງຢູ່ແລ້ວກໍດັບໄປ ຕົວນີ້. ເພາະວ່າເຮົາມີ ມັນກໍບໍ່ຈີລັງຢັ້ງຢືນເນາະ ມັນບໍ່ຄົງທົນຖາວອນເດ້ຕົວນີ້. ມີລາບເສື່ອມລາບ ກໍຄືໄຮ່ນາຕາກ້າເຮົານີ້ແຫຼະເນາະ ມີລູກມີຫຼານແມ່ນບໍ່ ຫ້າຄົນ 10 ຄົນຈັ່ງຊີ້. ເອົາ ໄຮ່ນາມີຈັກໄຮ່ບັດນີ້ເນາະ 10 ໄຮ່ບໍ່ 20 ໄຮ່ ມັນກໍບໍ່ພໍກັນແລ້ວເນາະ ໄດ້ຜູ້ລະໄຮ່ 10 ຄົນກໍ 10 ໄຮ່ ກໍໄດ້ຜູ້ລະໄຮ່ ໝົດໄປແລ້ວເດ້. ມີງົວມີຄວາຍຈັກໂຕບັດນີ້ ແບ່ງກັນເນາະ ງົວຄວາຍຫ້າໂຕ ຄົນຫ້າຄົນກໍແບ່ງໄປກໍໝົດໄປແລ້ວເດ້ ເຫັນບໍ່ ເສື່ອມໄປແລ້ວເດ້ ໝົດໄປແລ້ວ. ຄັນລູກຫຼານບໍ່ລ້ຽງ ບໍ່ຮັກສາຊັບນັ້ນໄວ້ອີກບັດນີ້ ຊັບມັນກໍແຮ່ງໝົດເນາະ ໂຕ ຊັບມັນແຮ່ງບໍ່ມີໃດ ເຮົາບໍ່ຮັກສາໄວ້ນະ ກໍໝົດໄປ ເຮົາບໍ່ສືບທອດໄວ້ນະ ມັນກໍໄປ ກໍໝົດ. ຫຼິ້ນການພະນັນນີ້ກໍໝົດຄືກັນເດ້ ກາສິໂນເນາະ ໝົດເດ້ຕົວນີ້. ເພິ່ນວ່າໄຟເຜົາບ້ານເຜົາເຮືອນເນາະ ມັນກໍຍັງພໍມີດິນເດ້ ແຕ່ວ່າໄຟຄືການພະນັນນີ້ນະ ເຜົາໝົດ ວອດວາຍໝົດເດ້ ບໍ່ມີຫຍັງເຫຼືອເລີຍ ຕົວນີ້ໝົດ ຂາຍໝົດ ດິນກໍຂາຍ ລົດກໍຂາຍ ເຮືອນຊານບ້ານຊ່ອງບໍ່ມີແຫຼະ ລູກເມຍກໍຂາຍຈັ່ງຊີ້ ໝົດແຫຼະ ເສື່ອມຕົວນີ້ກໍເນາະ. ມີໃນສັງຄົມໃນປັດຈຸບັນນີ້ເດ້ ມີເດ້. ອັນນີ້ມັນມີ ມັນເກີດຂຶ້ນຢູ່ຈິງຕົວນີ້ເນາະ. ອັນນີ້ແຫຼະເພິ່ນວ່າມີລາບເສື່ອມລາບ ມີຍົດເດ້ສະບັດນີ້ ຕົວທີສອງ ມີຍົດ ເສື່ອມຍົດ ເສື່ອມຍົດເນາະ. ມີຍົດນີ້ກໍຄືຍົດຖາບັນດາສັກນີ້ແຫຼະ. ກໍມີຢູ່ແລ້ວເນາະ ມັນກໍໝົດໄປຕາມການຕາມເວລາຄືກັນ. ຕຳແໜ່ງຢູ່ໄດ້ຈັກປີ 4 ປີ 5 ປີຈັ່ງຊີ້ ເຂົາມັກເຂົາກໍເລືອກເຈົ້າໄວ້ ເຂົາບໍ່ມັກ ເຂົາກໍປົດເຈົ້າອອກຈັ່ງຊີ້. ຕຳແໜ່ງໃດ ຕຳແໜ່ງຜູ້ບໍລິຫານບໍ ເລຂາບໍ ຕຳແໜ່ງໃດໆກໍດີ ທີ່ວ່າເຮົາຢູ່ໃນຕຳແໜ່ງທີ່ວ່າມັນດີແລ້ວ ມັນສ້າງລາບສັກກາລະໃຫ້ເຮົາໄດ້ແລ້ວ ອັນນີ້ມັນກໍສາມາດຫຼຸດໄປໄດ້ຄືກັນເດ້. ອັນນີ້ແຫຼະເພິ່ນວ່າມີລາບເສື່ອມລາບ ມີຍົດເສື່ອມຍົດ ຕົວນີ້ເນາະ ມັນເສື່ອມຕົວນີ້ແຫຼະ ເສື່ອມໄປຕາມການຕາມເວລານີ້ແຫຼະ.